ມີການປ່ຽນແປງບໍ່ນີ້ນະ? ປ່ຽນແປງຫຍັງ? ອັນດິນຈີ່ນີ້. ໂອ້ຍ ຕະກີ້ມັນວ່າ 3,300 ແລ້ວໄດ້ 1,300 ກ້ອນເນາະ. ບັດນີ້ມັນຫຼຸດ 100 ກ້ອນແລ້ວ ຍັງເຫຼືອແຕ່ 1,200 ເທົ່ານັ້ນແຫຼະ 4 ລ້ານ 2. ເອົາ ມັນກ້ອນໜຶ່ງເທົ່າໃດ? ກ້ອນໜຶ່ງ 3,500 ດຽວນີ້ ມັນວ່ານ້ຳມັນແພງ. ສະແດງວ່າເຈົ້າຊິໄດ້ຢູ່ປະມານ 1,200 ກ້ອນບັດນີ້. ແມ່ນ. ລົດລົງອີກ 4 ລ້ານກັບ 2 ແສນນີ້ໄດ໋. 4 ລ້ານກັບ 2 ແສນຄືເກົ່າ. ແຕ່ວ່າມັນລົດລົງ 100 ກ້ອນ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະມາເຫັນຕູ້ນ້ອຍກຳລັງເຮັດຈັງເດ້ ອຸຄຸລຸກຢູ່ ພີ່ນ້ອງເອີຍເນາະ. ສະບາຍດີພໍ່. ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ບໍ່ຊົ່ວມັນຢ້ານມັນຕັນຄອງນີ້. ຂໍອະນຸຍາດແດ່ເນາະ ພີ່ນ້ອງເອີຍ. ອ້າວ ເມື່ອຍ ກິນກະເປົາພຸ້ນ ເອົາແປ້ນເຂົາໃຫ້. ຢູ່ໃສ ຢູ່ໃສ ຈະໄປເອົາ? ເອົາ ຢູ່ຊາຍແດນພຸ້ນເດ້ ແປ້ນອັນນັ້ນເດ້ ແປ້ນອັນເຂົາຮອງເຄື່ອງຫັ້ນເດ້ ຂໍເຂົາມາເຮັດໃສ່ຕຽງ. ເອົາ ແມ່ນບໍ່? ແມ່ນ. ອໍ ເຂົາເຈົ້າເອົາໃຫ້ຟຣີບໍ່ພໍ່? ໃຫ້ຟຣີ ມັນອຶດຫຍັງ. ບາງຄົນເຂົາລົງເຄື່ອງມັນຫຼາຍ. ແປ້ນໄມ້ອັນ ໄມ້ສັກ ບໍ່ແມ່ນໄມ້ອັດໄດ້ ໄມ້ສັກ. ບໍ່ໄດ້ແມ່ນໄມ້ພາສາລາບໍ່? ບໍ່. ໂອ້ ອັນນີ້ອັນໂຕຂ້ອຍປະທາງຕຽງ. ເຈົ້າເອົາຫຍັງແກ່ມາ? ເອົາລົດຈັກນະ. ພໍບໍ່? ຍັງສາມແຜ່ນນະ ເອົາມາບໍ່ໄດ້ ເອົາມາເທື່ອລະໜ້ອຍ. ອໍ ຈັກໜ້ອຍຈະໄປເບິ່ງຊະ. ມື້ອື່ນປັບມາເອົາອີກ. ເຂົາໃຫ້ ຖົມໄວ້ຖ້າອັນນີ້ພີ່ນ້ອງ ຖ້າດິນຈີ່ເພິ່ນເນາະ. ພໍບໍ່ໄດ້ໃຫ້ເຂົາເຈົ້າເທຢູ່ນີ້ເນາະ. ໃຫ້ເຂົາເຈົ້າຫັນກົ້ນເຂົ້າໄປໂລດ ຫຼືວ່າຂັບລົດຂຶ້ນໄປ ອັນເທໃຫ້ຢູ່ພຸ້ນພີ່ນ້ອງເອີຍເນາະ. ເພາະວ່າມີການປ່ຽນແປງບໍ່ນີ້ນະ? ປ່ຽນແປງຫຍັງ? ອັນດິນຈີ່ນີ້. ໂອ້ຍ ຕະກີ້ມັນວ່າ 3,300 ແລ້ວໄດ້ 1,300 ກ້ອນເນາະ. ບັດນີ້ມັນຫຼຸດ 100 ກ້ອນແລ້ວ ຍັງເຫຼືອແຕ່ 1,200 ເທົ່ານັ້ນແຫຼະ 4 ລ້ານ 2. ເອົາ ມັນກ້ອນໜຶ່ງເທົ່າໃດ? ກ້ອນໜຶ່ງ 3,500 ດຽວນີ້ ມັນວ່ານ້ຳມັນແພງ. ສະແດງວ່າເຈົ້າຊິໄດ້ຢູ່ປະມານ 1,200 ກ້ອນບັດນີ້. ແມ່ນ. ລົດລົງອີກ 4 ລ້ານກັບ 2 ແສນນີ້ໄດ໋. 4 ລ້ານກັບ 2 ແສນຄືເກົ່າ. ແຕ່ວ່າມັນລົດລົງ 100 ກ້ອນ. ອັນໃດ ສະແດງວ່າເຂົາອັນຄິດຜິດບໍ່ຕອນແລກ ໆ? ບໍ່ ເຂົາວ່າ ພວກຂາຍວ່າຄ່ານ້ຳມັນແພງ ເອົາໄປສົ່ງບໍ່ໄດ້ອັນໜ້ອຍ. ມັນເອົາ 3,000 ກ້ອນ ແມ່ນ ມັນສົ່ງບາດດຽວ. ເອົາ 1,000 ກ້ອນລະບໍ່ໄດ້ສອງ ເຂົາໂທຫາເຈົ້າໃໝ່ບໍ່ນີ້? ໂທໃໝ່. ຕົກລົງເຂົາຊິມາສົ່ງໃຫ້ຕອນໃດ? ບໍ່ມື້ອື່ນ ບໍ່ມື້ອື່ນກໍມື້ຮືນະ. ເຂົາວ່າແນວນັ້ນ. ເຈົ້າເກົ່າ ເຈົ້າເກົ່າ ຢູ່ພຸ້ນແຫຼະ ຢູ່ແຖວໄອ້ອີ່ຫຍັງເກາະ ແຖວຫຍັງທີ່ວ່າເຂົາເຈົ້າເຫາະຄຸມຂັງນະ? ແກ້ງຄັນ ໃກ້ໆແກ້ງຄັນພຸ້ນລະ. ແມ່ນ ທາງເຂົ້າແກ້ງຄັນເລີຍ. ຮະ? ເພິ່ນຢ້ານເວລາຝົນຕົກແລ້ວຢ້ານມັນຕັນ ມັນກໍເລີຍ ຫົນທາງມາມັນເຂົ້າໄປໃນ ພໍດີມັນຕັນເລີຍ ມັນກໍເລີຍສ່ວນດິນອອກເນາະ ໃຫ້ມັນໄຫຼສະດວກ. ເຂົາຕັນເລີຍມາ ມັນຈະຕັນເຂົ້າໄປແມ່ນບໍ່? ເພາະວ່າຢູ່ນີ້ມັນສູງກວ່າເດ້. ແລ້ວມັນອັ່ງຢູ່ຫັ້ນ ຢູ່ນີ້ແຕ່ກີ້ມັນບໍ່ມີທໍ່ເດ້. ເຮົາຕ້ອງຫາທໍ່ສີໃຫຍ່ໆນັ້ນເນາະ. ອັນນີ້ກໍໄດ້ຢູ່ເນາະ. ໄດ້ ຊິບໍ່ ເວລາ ຫຼຸດນີ້ໜ້ອຍໜຶ່ງ ເວລາເຂົາເຈົ້າແກ່ໜັກໆ ແກ່ດິນແກ່ຫຍັງລົງມາ ມັນຊິບໍ່ຍຸບໂຕບຸບລົງບໍ່? ບໍ່ ບໍ່ຍຸບດອກ ທໍ່ລຸ້ນ ທໍ່ໂຕນີ້ໜາກວ່າໂຕນີ້ເດ້. ໂຕນີ້ໜາ ໂຕນີ້ທໍ່ລຸ້ນເກົ່າໜາ ທໍ່ນີ້ໜາກວ່າໂຕນີ້ຫຼາຍ. ຢ້ານວ່າອັນຖອຍກົ້ນເຂົ້າໄປ ລົດເຂົາເຈົ້າຕົກຮຸບ. ບໍ່ ອັນນີ້ກໍບ້ານນີ້ລົດພອດເຫັນຄົນເດັ່ນລະວ່າ ໄປເອື້ອຍ ຂ້ອຍຊິພອດຊ່ອຍ ໃຫ້ມັນປິ່ນກົ້ນໃຫ້ດຸດບາດດຽວ. ກົ້ນບາດດຽວ. ຢູ່ໃສ? ລົດຟອດມາເບິ່ງອັນນີ້ແຫຼະ ມາກິນໝາກຍົມ ມັນຖອຍມາຈອດຢູ່ນີ້ແລ້ວ ບອກມັນກວດລົງເລີຍ. ອໍ ກວດຊ່ອຍ ກວດຊ່ອຍເລີຍ. ກວດຊ່ອຍລົດເຈົ້າຄົມນີ້ປີໃດຊິແລ້ວ. ໂອ້ ລາວຊ່ອຍຊຸມເຈົ້າກວດລົງນີ້ບໍ່ນີ້ນະ? ກວດໂນ່ນ. ອໍ ຢູ່ນີ້ເນາະ. ແມ່ນ. ໂອ້ ໃຈດີອີ່ຫຼີຊະເນາະ ຄືວ່າລາວກໍມີນ້ຳໃຈຢູ່ເນາະ. ມີນ້ຳໃຈຢູ່. ລົດຟອດມາເບິ່ງອັນທີ່ກ້ອງມີເມື່ອວານນີ້ນະ. ແມ່ນ. ໂອ້ ເພິ່ນເຖີກຊ່ອຍເນາະ. ເພິ່ນເຫັນອັນພໍ່ຕູ້ນ້ອຍຂົນດິນ ເພິ່ນຊິຖົມເຕັມຢູ່ນີ້ ພີ່ນ້ອງເນາະ. ໂດຍ ເອົາ ສະບາຍດີເດີເອີຍ. ໂອ້ ຍັງໄຄເນາະ ເພິ່ນຊ່ອຍເນາະ. ສະເພາະຂ້ອຍວ່າ ສະເພາະຂ້ອຍຄືເຕັມໄວແທ້ຂ້ອຍວ່າ. ໂອ້ຍ ມາເບິ່ງ ລົດເພິ່ນເຖີກຢູ່ນີ້ເນາະ. ໂອ້ຍ ຂ້ອຍຖົມກໍຫຼາຍເຕີບແລ້ວໄດ໋. ແມ່ນ ເຈົ້າຖົມກໍຫຼາຍເຕີບແລ້ວ ເຫັນຫຼາຍເຕີບ. ລົດຂຶ້ນໄດ້ ລົດຂຶ້ນໄດ້ແລ້ວ. ເຖີກຈັກເລັກຈັກນ້ອຍມັນກໍໄດ້ເນາະ. ພໍ່ມາຖົມນີ້ພີ່ນ້ອງເອີຍເນາະ ພໍເວລາຝົນຕົກແລ້ວມັນ ໃຫ້ນ້ຳມັນໄຫຼສະດວກ. ນີ້ຂຶ້ນມາດິນມື້ອື່ນກໍໃສ່ນີ້. ໂອ້ຍ ວ່າໃຫ້ມັນແຈບກ່ອນຈັ່ງໃສ່ບັດນີ້ ເມື່ອຍແລ້ວ. ບໍ່ໄຫວ ໄປຫາເງິນກ່ອນ ມັນຊິກິນເບິດລະເງິນນີ້. ຈັກມື້ແລ້ວເຈົ້າພັກຜ່ອນ? ທິດໜຶ່ງ ທິດປາຍແລ້ວນີ້ ມື້ລະ 50-60 ພໍແຮງແລ້ວ. ລ້ຽງລູກເນາະ. ໂອ້ຍ ເຊົ້າຄາບ 30 ເພນ 30 ແລງ 30 ນະ ກິນປະຢັດຫັ້ນ ຄອຍຈ້ຳເອົາ. ເພາະວ່າພໍ່ຕູ້ນ້ອຍລາວກໍອັນພໍ່ຄ້າພີ່ນ້ອງເອີຍເນາະ ຕ້ອງໄປຫາເງິນເນາະ ຫາເງິນລ້ຽງລູກລ້ຽງຫຍັງ. ວັນນີ້ເຈົ້າຊິເມືອສະຫວັນບໍ່ພໍ່? ວ່າຊິວັນຈັນພຸ້ນແຫຼະ ເບິ່ງກ່ອນ ເບິ່ງເອົາດິນຈີ່ກ່ອນ. ຄຸມມັນເອົາດິນຈີ່ມາໄວ້ເນາະ. ແມ່ນ. ແລ້ວວ່າຂຶ້ນອີກບໍ່ແພງ. ແມ່ນ ມັນເງິນຄູ່ມື້ນີ້ ເຫັນບໍ່ ນ້ຳມັນກໍໄດ້ ຂຶ້ນຄູ່ມື້ ຄູ່ມື້ ຄູ່ມື້. ນ້ຳມັນ 1 ລິດເກືອບ ນ້ຳມັນດີເຊວນະ ລິດເກືອບ 80 ແຫຼະພີ່ນ້ອງ ເກືອບ 80 ບາດແລ້ວໄດ໋. ໂອ້ ເຈົ້າ ເນາະ ປະມານ 70 ກວ່າບາດ. ນ້ຳມັນເບນຊິນນະ ປະມານເທົ່າໃດ 40 ພັນ ພີ່ນ້ອງເອີຍ ກໍປະມານ ໂອ້ 60 ກວ່າໆ ພຸ້ນແຫຼະເນາະ. ແມ່ນ ປະມານນັ້ນແຫຼະພີ່ນ້ອງເອີຍ. ໂອ້ ປີນີ້ນະ ຊາວນາແບບຮ້ອງໄຫ້ເລີຍປີນີ້ນະ. ຄະແນນວ່າມັນບໍ່ຢຸດນີ້ ຄືແບບບໍ່ຢາກເຮັດຮອດນາພຸ້ນແຫຼະ ພໍ່ຕູ້ເອີຍ. ແມ່ນແຫຼະ ລົດໂດຍສານເຂົາຈົນບໍ່ຢາກແລ່ນ ເຫັນບໍ່? ເຂົາບໍ່ຈຸບຄືກັນ. ເພາະວ່າຖ້າຂຶ້ນຄົນອັນນີ້ ເພິ່ນວ່າຄົນໄປເຂົາເຈົ້າເພິ່ນບໍ່ຢາກອັນນັ້ນບາດນີ້. ແມ່ນ ເນາະ ເຂົາເຈົ້າກໍບໍ່ຢາກເສຍເງິນຫຼາຍຫັ້ນນະ. ໄປແຕ່ກີ້ໄກ່ 20 ໂຕ 30 ໂຕ ກໍຍັງພໍເຫຼືອໄດ້ຊື້ເຂົ້າ. ອັນນີ້ 20 ໂຕ 30 ໂຕ ບໍ່ເຫຼືອໄດ໋. ຄ່າລົດມັນບໍ່ 6 ແສນແລ້ວດຽວນີ້. ແຕ່ກີ້ 4 ແສນ ດຽວນີ້ຄ່າ 6 ແສນ ມາຕາຍອີກ. ໂອ້ຍ ເມື່ອຍ ໄປນຳຂ້ອຍພັກຜ່ອນ. ຈະພໍບໍ່ເຫັນລາວໄປຊະ ແບບວ່າມັນ ຕາຍ ເປັນຊ່ວງອັນວິກິດນ້ຳມັນແພງ ພີ່ນ້ອງເອີຍເນາະ. ແມ່ນ. ໄປຖ້ຽວໜຶ່ງກະ ສົມມຸດວ່າໄດ້ໄກ່ມາ 20 ໂຕນີ້ບໍ່ຈຸບໝົດຄ່າລົດ. ໄດ້ໜ້ອຍໂຕບໍ່ຄຸ້ມບໍ່? ແມ່ນ. ຄັນເອົາຫຼາຍພັດຢ້ານມັນຕາຍ ຫຼຸບອີກ. ແນວນັ້ນກໍບໍ່ໄດ້ ເອົາໜ້ອຍພັດບໍ່ພໍຄ່າລົດນະ. ເຮັດຫຍັງກໍເນາະ ພໍແຕ່ສ່ຳນັ້ນພີ່ນ້ອງເອີຍ. ຊື້ເຂົ້າ ນີ້ເຂົ້າກໍໝົດຄັກແນ່ແລ້ວບັດນີ້ ບໍ່ໄດ້ຊື້ກໍຢືມເຂົາກ່ອນ. ຫື? ເອົາເຂົ້າເບິດແລ້ວ ເຂົ້າເຈົ້າ. ໂອ້ ແຕ່ດົນແລ້ວເພິ່ນຊ່ອຍເນາະ. ຫາກໍເບິດນີ້. ໂອ້ຍ ຫາກໍເບິດນີ້ ກິນປະຢັດແລ້ວ ຮ້ອນໆ ກິນເຂົ້າບໍ່ແຊບແລ້ວ. ອຸ່ນໄປອຸ່ນມາ. ຫາກໍເບິດເນາະ ເຂົ້າຊຸມເຈົ້າເນາະ. ຫາກໍເບິດ ຍັງບໍ່ໄດ້ມາຢູ່ຕິມື້ແລງ. ຕັ້ງແຕ່ບ່າວບຸນຊື້ໃຫ້ຜົມ ມັນເປັນເດືອນແລ້ວເນາະ ເດືອນປາຍ ກວ່າແລ້ວ. ມັນຮ້ອນ ກິນເຂົ້າບໍ່ແຊບ ອຸ່ນເຂົ້າເຢັນກິນໄປກິນມາລະ. ອຸ່ນໄປອຸ່ນມາ ອຸ່ນໄປອຸ່ນມາຢູ່ຫັ້ນແຫຼະເນາະ. ຈົນມັນແລ້ວພຸ້ນລະ. ນີ້ແຫຼະພີ່ນ້ອງ ເຖົ້າແລ້ວເຮັດແນວໃດເນາະ. ບໍ່ຢາກໄຫວລະ ເມື່ອຍລະ. ໃຄແຕ່ໄດ້ຫຼັງຄານອນເຢັນເນາະ. ເພິ່ນບໍ່ຊ່ອຍ ຜູ້ໃຫຍ່ໃຈບຸນ ຮຽບຮ້ອຍເຈົ້າ ຮຽບຮ້ອຍ ໄປກໍບໍ່ເປັນ. ຈັກຊິໄປຢູ່ໃສ. ໂອ້ຍ ຖືວ່າເປັນຄວາມໂຊກດີເດ້ນີ້. ແມ່ນ. ມີບຸນຫຼາຍເດ້ນີ້. ແມ່ນ ໆ ລູກສາວເຈົ້ານີ້ ເປັນບັນດານເພິ່ນອີ່ຕົນສົງສານເນາະ. ອັນນັ້ນນະຍັງວ່າ ໂອ້ ກໍຊັ້ນລະເວີຍ ເຫັນແຕ່ເສົາ. ຍອມແລ້ວ. ກິນເຂົ້າກິນຍັງບໍ່ຢາກລອດແລ້ວ. ເບິດແຮງແລ້ວ. ຊິສວດນີ້ກໍຍັງ ມື້ແລງນະຍັງສວດ ມັນແດດໂພດ. ໂອ້ຍ ແມ່ນແລ້ວພໍ່ເອີຍ ເຮົາກໍໄວ ເຮົາກໍໄວລຸ້ນ ຂະໜາດເຮົາເປັນໄວລຸ້ນເຮົາຍັງຮ້ອນ. ກໍຂາຍກໍແຕ່ລູກດີ ຄັນລູກບໍ່ດີແລ້ວ ເງິນມັນເອົາໄປທາງອື່ນ ຊື້ຊົງເສື້ອມັນ. ຊົງເສື້ອມັນກໍບໍ່ຊື້. ຄືໄດ້ເຮືອນໄດ້ຊານນະ. ແມ່ນແຫຼະ ນ້ອງແຕງຈິງ ເບິ່ງເພິ່ນກໍຄືຊິຮັກພໍ່ຮັກແມ່ ຮັກຢູ່ ຍອມຮັບຢູ່ ມັນບໍ່ເອົາຈັກກີບ ເອົາຢູ່ລ້ານປາຍ ໂຮມໃນຕະໝູມັນນະ. ມັນຍັງວ່າ ເພື່ອວ່າລາວຢາກໄດ້ອັນນັ້ນອັນນີ້ເນາະ ເສື້ອພຸງເສື້ອຜ້າເດ້. ບໍ່ ເສື້ອຜ້າ ແຕ່ມັນຂໍເອົາເດ້ ເງິນມັນຢູ່ແຕ່ມັນຂໍ. ສ່ວນຫຼາຍກໍເອື້ອຍນ້ອງໃຫ້ແດ່ ເສື້ອເກົ່າເອົາມາຫຼາຍ ເຫັນວ່າເອົາມາຫຼາຍໆ ບໍ່ໄດ້ອອກແຖວນອກເນາະ ເສື້ອເດັກນ້ອຍຫຼາຍເປັນກະເປົາເນາະ. ອອກແຖວນອກ ຍາຍເຂົາວ່າຈະໄປແຂ່ງຂັນ ໄປລໍຖືໄກ່ ຈະໄປຍາຍເຂົາ. ເພາະວ່າເດັກນ້ອຍໃນເຮືອນມັນກໍໃຫຍ່ ນຸ່ງບໍ່ໄດ້. ໃຊ່ ຍ່າງໄປເບິ່ງອັນນັ້ນ ອັນໄມ້ອັນນັ້ນ ລອງເບິ່ງກ່ອນ ພີ່ນ້ອງ ໄປເບິ່ງກ່ອນ. ໄມ້ອັນນັ້ນນະ ໄມ້ເຂົາຮອງເຄື່ອງເຂົາ. ຂໍເຂົາມາ ໄປເບິ່ງກ່ອນ. ອໍ ໄມ້ອັນນີ້ບໍ່ຕູ້? ແມ່ນ. ຊວນຂຶ້ນໃຫ້ພີ່ເອີຍ. ອໍ ຢູ່ນີ້ເນາະ ແບບນີ້ ເນາະ ບໍ່ໄດ້ ຝົນຕົກແຮງ ມັນເຂົ້າໄປໃນເດ້. ໄດ້ຢູ່ ໄດ້ ຍັງຊິຕໍ່ອີກເດ້ ມື້ອື່ນໄປເອົາມາອີກ. ມັນເປັນໄມ້ອີ່ຫຍັງ? ໄມ້ທີ່ເຂົາເຈົ້າ ອັນ ພາເລດ ໄມ້ພາເລດ ໄມ້ພາເລດ. ໄມ້ພາເລດ ພີ່ນ້ອງເອີຍເນາະ. ມັນໃຫ້ລາວເທິງຫຼາຍ ເຂົາຂາຍແຜ່ນໜຶ່ງ 20,000 ແຕ່ມັນ ພວກບໍລິສັດບໍ່ໄດ້ຂາຍດອກ ແບບວ່າເຂົາລົງເຄື່ອງແລ້ວ ແລ້ວເຂົາໃຫ້ຢູ່ລາວເທິງເອົາໄປ ຢູ່ລາວເທິງຂາຍ. ອັນນີ້ປັບເຫັນເຂົາລົງແລ້ວ ຂໍລອງເບິ່ງມັນໃຫ້. ຂໍດີກວ່າວ່າ ວຽດນີ້ ຈັ່ງເອົາໄປຕໍ່ແບບນີ້ ນີ້ມັນເຖິງ. ເອົາໄມ້ມາຕໍ່ອີກ. ໂອ້ ກໍເປັນໝ່ອງນັ່ງກິນເຂົ້າເດ້ນີ້ເນາະ. ຈຸ່ມສາດມາປູນອນ ເຢັນກໍສະບາຍບາດ ເຢັນແຫຼະ. ສະບາຍກວ່າເກົ່າແລ້ວເຈົ້າ. ໃຫຍ່ເຕີບເນາະ ຕຽງເນາະ. ໃຫຍ່ ຂະໜາດ 2 ແມັດ 4 ພຸ້ນ. 2 ແມັດ 4 2 ແມັດ 4 ເບື້ອງນີ້ເກືອບ 2 ແມັດ 5 ພຸ້ນເດ້ ເບື້ອງນີ້ 2 ແມັດ 48 ເບື້ອງນີ້. ແຕ່ພີ້ມາພີ້ 2 ແມັດ 48. ຄວາມກວ້າງ ຄວາມຍາວເທົ່າໃດ? ສາມ ບໍ່ ຄວາມຍາວ ບໍ່ ຄວາມຍາວພຸ້ນແມ 2 ແມັດ 4 2 ແມັດ 4 ອັນນີ້ເທົ່າໃດ? ອັນນີ້ກໍໄດ້ ແຕ່ຄັນມານີ້ບໍ່ 2 ແມັດ 48 ອັນມານີ້ 2 ແມັດ 8 2 ແມັດ 4 2 ແມັດ 48 ບໍ່ຮອດ 2 ແມັດ 5. ອັນນີ້ນະ ອໍ 2 ແມັດ 4 ໜ້າຊິຄູນສ່ຳກັນຕິ. ແມ່ນ ກັນ ມັນຕັດເຫຼັກສ່ຳກັນ. ອັນນີ້ມັນຈອດອອກແລ້ວ ມັນໄດ້ຫຍັບອອກ 4 ເຊັນເບື້ອງໜຶ່ງ. 28 ຄູນ 28 ບໍ່? ບໍ່ 24 24 24 ຄູນ 28. ບໍ່ 24 ຄູນອັນ 24 18 ເຊັນ ບໍ່ຮອດ 50 ເພາະວ່າເບື້ອງນີ້ມັນອອກອັນນີ້ເດ້ ອອກນີ້ 4 ເຊັນເດ້ ນີ້ເດ້ ນີ້ເດ້ ນີ້ ມັນອອກຕົວນີ້ 4 ເຊັນເດ້. 2 ແມັດ 4 ເຊັນ. 2 ແມັດ 48 ເຊັນ. ອໍ ທາງນີ້ 2 ແມັດ 5 ທາງນີ້ຍາວ 2 ແມັດ 48 ທາງນັ້ນກະ 2 ແມັດ 4 2 ແມັດ 4 ທາງນັ້ນ ລື່ນກັນ 8 ເຊັນນະ. ອໍ ທາງນີ້ຍາວກວ່າໜ້ອຍໜຶ່ງ ຍາວກວ່າໜ້ອຍໜຶ່ງ. ເພາະມັນຕັດເຫຼັກສ່ຳກັນ ພໍໄດ້ສະບາຍ ພໍດີແຫຼະ ມັນກວ້າງດີ. ກວ້າງ ນັ່ງກິນເຂົ້າກິນນ້ຳສະບາຍເນາະ ນອນຫຼິ້ນນອນຫຍັງ ກິນເຂົ້າກິນນ້ຳຢູ່ນີ້. ວ່າຊິງ່າຍ ງ່າຍບໍ່ໄດ້ ງ່າຍວ່າຊິງ່າຍ ແຕ່ເອົາແຕ່ແປ້ນມາງ່າຍບໍ່ໄດ້ ມັນແຕກ. ງ່າຍແລ້ວມັນແຕກ ເຂົາຕອກເຫຼັກປູພັບຢູ່ລຸ່ມ ເຫຼັກປູຍາວ ເລີຍມ້າງແບບ ໄປເຮັດຕຽງນອນກໍໄດ້ ຕຽງ ແມ່ນ ເອົາເຂົ້າໄປນອນຢູ່ໃນເຮືອນ. ໂອ້ຍ ສະບາຍ ແຕ່ວ່າມັນຮ້ອນ ມັນສູງໂພດອັນນີ້. ຮະ? ຕຽງນີ້ມັນສູງໂພດ ເອົາເຂົ້າໄປໃນພໍດີຮ້ອນແລ້ວແຫຼະ. ເອົາເຮືອນເຈົ້າເຕ້ຍຕິ ພໍດີ ເຮືອນຕາມພໍດີຄຸງສັງກະສີເລີຍແຫຼະນອນ. ຕ້ອງເຮັດ ແຕ່ຄືນນີ້ຍັງເປີດປະຕູໃຫ້ ວ່າຕ້ອງເຮັດຕ່ຳໆບໍ່? ຍາມກາງຄືນເດືອນນີ້ນະ ເປີດປະຕູ ນອນບໍ່ຢາກໄດ້ ເດ້ 12 ໂມງຈັ່ງໄດ້ປິດປະຕູຄືນນີ້. ໃຫ້ລົມເຂົ້າ ມັນຮ້ອນ ໃຫ້ລົມເຂົ້າ ບໍ່ໄຫວວ່າ. ອໍ ມັນຍັງຊິຮ້ອນກວ່າເກົ່າຢູ່ ຄິດວ່າ. ເດັກນ້ອຍຈົນນອນບໍ່ໄດ້ ບໍ່ມີໜ້າຕ່າງເດ້. ແມ່ນ ແບບວ່າມັນແອ້ມແບບແອ້ມຕາຍເລີຍພີ່ນ້ອງເອີຍເນາະ. ບໍ່ມີທາງອອກທາງເຂົ້າ ມີແຕ່ເປີດປະຕູອັນນີ້ມ້ຽນເລີຍ. ແມ່ນ. ອົດເອົາຕູ້ເອີຍເນາະ. ໂອ້ຍ ສາທຸ ອົດເອົາ ອົດເອົາເນາະ. ອົດເອົາລະ ເພື່ອລູກໃຫຍ່. ແມ່ນ ເພິ່ນກໍຊ່ອຍໝົດຫຼາຍ ເພິ່ນຊ່ອຍ. ເບິດຫຼາຍແລ້ວ ໄດ້ສ່ຳນີ້ກໍ ໂອ້ຍ ຖືວ່າສຸດຍອດແລ້ວເນາະ. ຄັນເພິ່ນບໍ່ຊ່ອຍຊາດນີ້ບໍ່ໄດ້ພໍດອກ ສັງກະສີນີ້ ຫຼັງຄານີ້. ໄດ້ເຫັນແຕ່ເຫຼັກເກົ່າໆອັນນີ້ແຫຼະເນາະ ເຫຼັກເກົ່າໆຕົວນີ້ແຫຼະ ເຫຼັກຂີ້ໝ້ຽງຕົວນີ້ແຫຼະພີ່ນ້ອງເອີຍ. ໂອ້ ເຫຼັກອັນນີ້ກໍຍັງເຫຼືອປະມານສາມເສັ້ນເນາະ ຕົວເສັ້ນໃຫຍ່ນະຕູ້ເນາະ. ເສັ້ນໃຫຍ່ເລີຍ ສາມາດແບບ ອະນາຄົດແບບເຈົ້າມີເງິນມີຫຍັງກໍຕໍ່ອອກໄດ້ເນາະ. ແມ່ນແຫຼະ. ຕໍ່ອອກປະມານ ໃຫ້ເຮັດຫ້ອງນົງຫ້ອງນ້ຳນຳຫັ້ນນະເນາະ. ແມ່ນ. ໃຫ້ມັນຕິດກັບ ເຮັດເຮືອນຄົວອອກໄປເນາະ. ເຮືອນຄົວເນາະ. ແມ່ນໆໆ ໄດ້ແລ້ວ. ໂອ້ຍ ຍອມແລ້ວ ບໍ່ໄຫວ. ຍອມແລ້ວບໍ່? ຍອມແລ້ວ. ມີແຕ່ຝາກລູກສາວກັບລູກຊາຍແລ້ວ. ແມ່ນ. ແມ່ນແລ້ວບໍ່? ຮະ? ເຮືອນນີ້ຍັງບໍ່ລອດເລີຍ ຍັງວ່າ ຝາກນ້ອງເຕັງຈິງກັບນ້ອງດາວອນແຫຼະ ຖາວອນແຫຼະ. ເຢັນໆ ນີ້ໄຄແດ່ ເພິ່ນບໍ່ມຸງໃຫ້ ບໍ່ໄດ້ນັ່ງເຢັນ. ໂອ້ ເຢັນເນາະ. ເຢັນ. ຍາມແລງມາເນາະ. ໂອ້ຍ ຖືວ່າໂອເຄແລ້ວ. ແມ່ນ. ອັນ ໂອ້ຍ ຄັນຊັ້ນພໍແຮງ ບໍ່ມີບ່ອນນັ່ງ ມີແຕ່ໄປນັ່ງຢູ່ເບື້ອງພຸ້ນ ເຫັນບໍ່? ຄັບ ແຕ່ລະມື້ນັ່ງຢູ່ເຮືອນພໍ່ເຖົ້າພຸ້ນ. ກັບນັ່ງຢູ່ກັບຄາມມັນ ອັນນີ້ໄຄແລ້ວ ເພິ່ນຊ່ອຍດ້ວຍ. ແມ່ນ ດຽວເຈົ້າກໍໄປນັ່ງຢູ່ຫັ້ນກໍໄດ້ເນາະ. ເອົາແກງກັນແດດນະ ເຮັດສະບາຍ. ພີ່ນ້ອງເອີຍເນາະ ຖ້າເບິ່ງອິນບັອກມາ ເພິ່ນຊິພິຈາລະນາແບບໃດ ເພິ່ນຊິກ້າຖອຍກົ້ນເຂົ້າບໍ່? ໄດ້ ບໍ່ເປັນຫຍັງ. ຮະ? ໄດ້. ອິນບັອກມັນກໍ 1,200 ໜຶ່ງເນາະ ມັນກໍບໍ່ໄດ້ຫຼາຍປານໃດເນາະ. ໂຕນີ້ມັນກໍຍັງຖອຍເຂົ້າມາ. ໃນໝ່ອງນີ້ເທົ່າໃດນີ້ສະ ຕູ້ນີ້? 2,000. ບໍ່ ໄອ້ແຖວນີ້ນະ. ແມ່ນ ມັນນີ້ບໍ່ ສອງເບື້ອງນີ້ໝົດ 2,000 ນະ ມັນລະມ່ວນນີ້. ອໍ ຕ້ອງລວມກັນເນາະ. ແມ່ນ. ແຕ່ວ່າເຮົາວ່າຢູ່ ແຕ່ຢູ່ເຂດນີ້ນະ ບໍ່ໄດ້ນັບເບິ່ງ. ມັນວ່າ 2,000 ແລ້ວມາຈັດໃສ່ ບໍ່ໄດ້ນັບຄືນຊ້ຳ. ຂອງຊ່າງມັນ 2,000 ມັນກໍເອົາ 2,000 ນະ. ບໍ່ໄດ້ເຊັກເບິ່ງເລີຍ. ບໍ່ໄດ້ເຊັກເລີຍ. ມັນວ່າພໍ ມັນວ່າ ຄືຊິຮອດຢູ່ດອກເນາະ. ມັນບໍ່ໂລບດອກພວກນີ້ ເພາະວ່າມັນວ່ານັບເພື່ອ 10 20 ກ້ອນ ມັນວ່າເພື່ອກັນແຕກ. ມັນວ່າແນວນັ້ນ. ແຖມມາພ້ອມເນາະ ເພື່ອມ້ຽນເນາະ. ໂອ້ ໄດ້ໂຕນີ້ກໍມີແຮງແລ້ວ. ອັນນີ້ກໍໄລ່ມາ 10 ລ້ານແລ້ວເດ້ນີ້. 6 ລ້ານ 6 ນີ້. ບວກກັບຂອງເຮົາອີກ ກໍ 4 ລ້ານ 2 ອີກນີ້. 10 ລ້ານ 8 ແສນແລ້ວເດ້ ສະເພາະດິນຈີ່ລະລະ. ບໍ່ ອຸປະກອນ ຄັນມີເງິນ ພີ່ນ້ອງເອີຍເນາະ ມີເງິນແລ້ວຫາຈ້າງ ແບບວ່າຊ່າງຫວຽດມັນວ່າງງານ ເຮົາຈ້າງມັນມາເຊົ່າ ກໍມື້ລະ 6 ແສນຜູ້ໜຶ່ງ. ກຳນົດມັນມີແຕ່ 10 ມື້ 12 ມື້ ກໍບໍ່ຮອດ 20 ລ້ານຊ້ຳ. ຈ້າງຊ່າງ ອັນນີ້ມັນຊ່າງ ອັນນີ້ມັນເວົ້າແພງໂພດ ໃຜຊິຊ່ອຍໄດ້ ຮອດ 60 ລ້ານຄ່າແຮງງານ. ຄືວ່າແຫຼະ ອຸປະກອນມັນກໍແພງ. ໂອ້ ລືມໄລ່ຈັກໄຟຟ້າອີກເດ້. ອຸປະກອນຂະໜາດວ່າຈັກລາວມືໜຶ່ງ ລາວກໍເບິດເທົ່າໃດແສນ. ມັນ 5-6 ແສນ ລາວວ່າ ເກືອບເປັນພັນບາດແລ້ວ ລາວໃຊ້ເຄື່ອງຈັກ ແມ່ນ ເຕີມນ້ຳມັນກໍໄດ້ ເຂົາເຈົ້າກໍຄິດ ເຂົາເຈົ້າຄິດມາເບິດແລ້ວແຫຼະ ເຂົາເຈົ້າຈັ່ງເວົ້າຂະໜາດນັ້ນນະ. ເອົາ ໝໍນີ້ມັນກໍຊ່ອຍຢູ່ໄດ໋ ສະພານມາເຫັນບໍ່? ຊ່ອຍຢູ່. ອຸປະກອນນີ້ຄືແບບ ສົມມຸດວ່າໄດ້ໃຊ້ບໍລິການເພິ່ນອີ່ຫຼີຫັ້ນນະ ພີ່ນ້ອງ ວ່າຊິເປັນຈັ່ງໃດເນາະ ອັນສີມືເພິ່ນຫັ້ນນະ. ແຕ່ວ່າສີມືເພິ່ນນີ້ກໍຖືວ່າໂອເຄເດ້ ຜ່ານ. ໂອ້ ເຮັດຢູ່ພຸ້ນນະ ເຮັດ ແບບວ່າເພິ່ນເຮັດຈວດຈາດເດ້ ສີມືເພິ່ນນະເນາະ. ລູກນ້ອງເພິ່ນກໍຄັກຢູ່ ໄວເນາະ ເພິ່ນຄຸມງານເອງເດ້. ອັນນີ້ມາ 3 ມື້ 4 ມື້. ຫຼັງຄານີ້ ນີ້ເພິ່ນກຳນົດໃຫ້ 10 ມື້ ເພິ່ນກໍ່ແລ້ວ ອັນນ່າ ທາສີທາຫຍັງ ປູກະຫຼອກກະໂຫຼ ບໍ່ວ່າຄືໄວແທ້ເນາະ. ເກັ່ງນະ ມັນໄວ ໄວແທ້ວ່າ ປູກະຫຼອກກະໂຫຼກໍ 10 ມື້ໜຶ່ງ. ມັນຈ້າງຊ່າງໄວເດ້ ມື້ໜຶ່ງ 8 ແສນໄດ້ຊ່າງມັນເດ້. ມັນຈ້າງໄດ້ ມັນເວົ້າໄດ້ ຊ່າງລາວເດ້. ກໍ່ແບບໃດຄືແບບ ກໍ່ໄວ. ສົມມຸດວ່າເປັນດິນບລັອກ ມັນແຮ່ງຊິບໍ່ ສາມຄົນມັນນີ້ໄດ້ລະເຄິ່ງໜຶ່ງ ມື້ໜຶ່ງ ມື້ໜຶ່ງໄດ້ລະເຄິ່ງໜຶ່ງ ອ້ອມເບິດນີ້. ເພາະວ່າມັນກໍ່ສູງບໍ່ໄດ້ແລ້ວ ເຜື່ອມັນຊິແຂງເນາະ. ກໍ່ເຄິ່ງໜຶ່ງກ່ອນ ແລ້ວເທ ໃຫ້ມັນແຂງ ແລ້ວເທຄານກ່ອນ. ແມ່ນຢູ່. ນ້ອງໆເພິ່ນຊິໄປພຸ້ນ ເພິ່ນໄປພຸ້ນເນາະ ໄປໂຮງງານ ໄປໂຮງງານ ນ້ອງແຕງຈິງ ນ້ອງລ້ຽງ ນ້ອງໃຈດີ ຢູ່ພຸ້ນເບິດເລີຍ ພີ່ນ້ອງເອີຍເນາະ. ມື້ອື່ນວັນເກີດນ້ອງລ້ຽງບໍ? ຄືວ່າລຸງເຫີມເວົ້າວ່າຊິຈັດວັນເກີດໃຫ້ທາງນ້ອງລ້ຽງເພິ່ນ ພີ່ນ້ອງເອີຍເນາະ. ກໍຖ້າເບິ່ງນຳກັນເນາະ ມື້ອື່ນພຸ້ນແຫຼະ ພີ່ນ້ອງເອີຍເນາະ. ທີມງານກໍມານີ້ແຫຼະ ມາສະຫຼອງວັນເກີດນຳນ້ອງເພິ່ນ ພີ່ນ້ອງເອີຍເນາະ ທາງນ້ອງລ້ຽງເພິ່ນເນາະ. ທາງພໍ່ຕູ້ນ້ອຍກໍ ລູກສາວເກີດວັນທີຫຍັງ? ລູກສາວເຈົ້າ ວັນທີຫຍັງ ເດືອນຫຍັງ? ເກີດ 2012 ເດືອນ 10 ເດືອນ 10 ວັນທີຫຍັງ? ວັນ 10 ບໍ່ຈື່ ຈົດຢູ່ໃນປຶ້ມ ມັນຊິມີຢູ່ຕິ. ໃນປຶ້ມຈຳມະນໍ ເດືອນ 10 ບໍ່ ລູກເຈົ້າເກີດ? ເດືອນ 10 ບໍ່ ເດືອນ 10 ນີ້ບໍ່ ເດືອນ 7 ບໍ່? ເອົ້າ ບໍ່ຈື່ ມັນບໍ່ຈື່ ແຕ່ຈື່ແຕ່ 2012. 2012 ກໍຊື່ຄັກແລ້ວ. ລູກເກີດປີ 2012. ແມ່ນ. ເດືອນໃດລືມ ເຂົາຈົດນຳໄປສຳໂນນະ. ໂອເຄ ພີ່ນ້ອງເອີຍເນາະ ຢູ່ດີມີແຮງ. ໄປຕູ້ ບາດນີ້ມາທາງພີ້. ຂໍຈົບຄລິບແລ້ວໃດ໋ ພີ່ນ້ອງເອີຍ ບາດນີ້ເນາະ. ເອີຍ ໂອ້ຍ ມື້ໜ້າ ມື້ອື່ນ ມື້ຮືເນາະ ຟັງເບິ່ງເນາະ. ເອົາເບິ່ງ ກໍຊິມາສົ່ງດິນຈີ່ໃຫ້ຕູ້ນ້ອຍແລ້ວບາດນີ້. ເອົາ ຊວນ ຊວນ ຊວນ. ໂອເຄ ໂອເຄ ພີ່ນ້ອງເອີຍເນາະ ລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ໄປທາງເອື້ອຍວີ ປະຕູນ້ອຍ ສະບາຍດີ ຢູ່ດີມີແຮງ ພີ່ນ້ອງເອີຍເນາະ. ຢູ່ດີມີແຮງ ຂອບຄຸນຫຼາຍໆ ທີ່ຕິດຕາມ ພີ່ນ້ອງເອີຍເນາະ. ສະບາຍດີເດີ ພົບກັນໃໝ່ ພີ່ນ້ອງເອີຍເນາະ.